ທ່ານຜູ້ຊົມທີ່ເຄົາລົບ, ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ຄຳມອນ ຈັນທະຈິດ ຄະນະພັກ ໂຄສະນາອົບຮົມສູນກາງພັກ ໄດ້ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ຄຳມອນ ຈັນທະຈິດ ຄະນະພັກ ຄະນະໂຄສະນາອົບຮົມສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິບໍດີສູນກາງພັກ ໄດ້ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ນີ້ວ່າ, ການດຳເນີນກອງປະຊຸມໃຫຍ່ຄັ້ງນີ້ເປັນເຫດການທີ່ສຳຄັນທາງປະຫວັດສາດ, ຄືອົງການນຳພາສູງສຸດຂອງພັກທີ່ຕັດສິນທິດທາງການພັດທະນາປະເທດຊາດໃນ 5 ປີຂ້າງໜ້າ. ສິ່ງທີ່ຕັດສິນໃນກອງປະຊຸມຄັ້ງນີ້ຈະມີຜົນກະທົບໂດຍກົງຕໍ່ກັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ. ເນື້ອໃນກອງປະຊຸມຢູ່ໃນມື້ນີ້ນີ້ ກໍຖືວ່າມີຄວາມອຸດົມສົມບູນ ແລະ ກໍແຕກຕ່າງຈາກກອງປະຊຸມໃນສະໄໝກ່ອນ, ເນື່ອງຈາກວ່າໃນຊຸດນີ້ນີ້ ພວກເຮົາໄດ້ມີໂຄງການການເມືອງສະບັບທີ 3 ຂອງພັກ. ຕະຫຼອດໄລຍະ 50 ກວ່າປີຜ່ານມານີ້ ຖືວ່າພວກເຮົາບໍ່ໄດ້ວາງໂຄງການການເມືອງ, ແຕ່ພວກເຮົານຳພາດ້ວຍແນວທາງແຜນນະໂຍບາຍຂອງພັກຢູ່ໃນແຕ່ລະສະໄໝກອງປະຊຸມ. ແຕ່ໃນຊຸດນີ້ນີ້ພິເສດ ຖືວ່າພວກເຮົາມີໂຄງການການເມືອງສະບັບທີ 3 ເຊິ່ງເປັນໂຄງການການເມືອງກຳນົດທິດທາງວິໄສທັດລະອຽດ, ໂດຍສະເພາະແມ່ນມີຢູ່ໃນ 11 ນະໂຍບາຍໃຫຍ່ທີ່ໄດ້ກຳນົດອອກໃນໂຄງການການເມືອງ ແຕ່ນີ້ຈົນຮອດປີ 2055 ທີ່ວ່າໄດ້ກຳນົດຊັດເຈນ ແລະ ກໍໄດ້ກຳນົດແຈ້ງຢູ່ໃນແຕ່ລະນະໂຍບາຍຕ່າງໆ. ອັນນີ້ສະແດງເຖິງຄວາມພິເສດຂອງກອງປະຊຸມຢູ່ໃນຄັ້ງນີ້ນີ້ ໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້. ສະຫາຍ ຄຳມອນ ຈັນທະຈິດ ໃນນາມຕາງໜ້າຄະນະໂຄສະນາອົບຮົມສູນກາງພັກ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ ນຳໄປເຜີຍແຜ່ເພື່ອຜັນຂະຫຍາຍຕາມຈຸດປະສົງ, ຕາມລະດັບຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງຕາມຄຳຂວັນຂອງກອງປະຊຸມ, ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕາງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວສູ່ສັງຄົມນິຍົມ.